ດຽວຊິມາໃຊ້ຫຼັກການການບໍລິຫານເງິນນຳກັນທຸກຄົນ ກໍຄືງົບ 1000 ຫຼຽນເນາະ ດຽວຊິເກັບກຳໄລຢູ່ທີ່ 200 ຫຼຽນທຸກຄົນເດີ ກໍຄື 20% ຂອງຕົ້ນທຶນເນາະ. ນີ້ ເອົາມາ 1000 ຫຼຽນເນາະ ແລ້ວກໍຊິເກັບກຳໄລທີ່ 20% ຂອງຕົ້ນທຶນ ກໍຄື 200 ຫຼຽນທຸກຄົນເນາະ. ດຽວເບິ່ງນຳກັນວ່າຊິເຮັດໄດ້ບໍ່ ຂ້ອຍວ່າໄດ້ແນ່ນອນເນາະ ເພາະວ່າງົບເຮົາມີຫຼາຍເນາະ ແລ້ວກໍຄືເຮົາກໍໃຊ້ການບໍລິຫານເງິນຂຶ້ນໄປ ຖ້າວ່າເຮົາວິນໄມ້ຄູນເງິນນີ້ ເຮົາຈະໄດ້ທັງຕົ້ນທຶນພ້ອມ ແລ້ວກໍກຳໄລພ້ອມເນາະ. ນີ້ຄືປະຫວັດການອອກອອເດີ ກໍຄືວ່າມື້ນີ້ບໍ່ທັນໄດ້ເຂົ້າຈັກອອເດີທຸກຄົນເນາະ ນີ້ຈະເປັນອອເດີແລກຂອງເຮົາເລີຍທຸກຄົນ. ດຽວຈະມາໃສ່ໂວລຸ່ມເດີທຸກຄົນເດີ ດຽວຈະມາໃສ່ເທັກນິກໂວລຸ່ມເນາະ ກໍຄືເທັກນິກໂວລຸ່ມນີ້ແຫຼະ ນີ້ ໂຕນີ້ເລີຍທຸກຄົນເນາະ. ດຽວຈະມາໃຊ້ເທັກນິກໂວລຸ່ມໂດຍການຫາເງິນໃນຮອບນີ້ນຳກັນທຸກຄົນ. ມາ ຈັດໄປ. ອອເດີແລກນີ້ຂ້ອຍຈະເດີນເລີ່ມຕົ້ນໄປຢູ່ທີ່ 50 ຫຼຽນກ່ອນເນາະ ຈະເດີນເລີ່ມຕົ້ນໄປທີ່ 50 ຫຼຽນເລີຍ ພາດກໍຄືຄູນເງິນໄປເນາະ ວິນເຮົາກໍກຳໄດ້ສ່ຳເກົ່າເນາະ. ມາ ຄືປັດຈຸບັນຕອນນີ້ເນາະ ສັງເກດເບິ່ງວອລຸ່ມທຸກຄົນເນາະ ວອລຸ່ມໃນຕອນນີ້ ວອລຸ່ມແທ່ງສີແດງບໍ່ ຫຼືວ່າແທ່ງສີຂຽວນະ ດຽວເບິ່ງນຳກັນທຸກຄົນ. ຖ້າວ່າມັນເປັນສີຂຽວປຸບ ນີ້ຂ້ອຍຈະຈັດຂາຍລົງມາທຸກຄົນເດີ ມັນຈະໄປຕາມເທັກນິກເລີຍທຸກຄົນເນາະ. ນີ້ ເອົາຂຶ້ນໃຫ້ເບິ່ງທຸກຄົນເດີ ນີ້ ມາ ຈັດຂາຍລົງມາເລີຍທຸກຄົນ. ຈັດຂາຍລົງມາແລ້ວເນາະ ດຽວຂ້ອຍຊິອະທິບາຍທຸກຄົນເດີ ບາງຄົນຍັງບໍ່ເຂົ້າໃຈເນາະວ່າມັນໃຊ້ແນວໃດເນາະ. ຖ້າວ່າທຸກຄົນພົບເຫັນວອລຸ່ມແທ່ງສີຂຽວມັນຍາວກາຍເສັ້ນສີແດງຂຶ້ນໄປປຸບນີ້ ເຮົາຈັດຂາຍລົງມາທຸກຄົນເນາະ. ດຽວເບິ່ງນຳກັນ ອອເດີແລກເຮົາ ຖ້າວ່າພາດເຮົາກໍຄູນເງິນຂຶ້ນໄປເນາະທຸກຄົນເນາະ ເພາະວ່າເຮົາເດີນເງິນແບບຄູນເງິນຢູ່ແລ້ວເນາະ. ດຽວເບິ່ງວ່າເທັກນິກວອລຸ່ມນີ້ຈະໄດ້ຜົນບໍ່ທຸກຄົນ ຈະໃຊ້ໄດ້ຜົນບໍ່. ມາ ໂອ້ ຄືປັດຈຸບັນຕອນນີ້ນີ້ຂຶ້ນເປັນຂຽວໂຄດຍາວເລີຍເນາະ. ພາດກໍບໍ່ເປັນຫຍັງ ເຮົາຄູນເງິນໄປເດີ. ໂອເຄ ມາ ອອເດີແລກກໍຖືວ່າພາດໄປ ມາຄູນເງິນໄປເລີຍຄືເກົ່າເນາະ ຈະໃຊ້ເທັກນິກວອລຸ່ມໄປຄືເກົ່າເນາະ. ບໍ່ແມ່ນວ່າເທັກນິກນີ້ຈະເປັນອັດຕາຊະນະທີ່ວ່າມັນ 100% ເນາະ ບໍ່ແມ່ນທຸກຄົນເນາະ ມັນກໍມີວິນແດ່ພາດແດ່ທຸກຄົນເນາະ ແຕ່ສິ່ງສຳຄັນກໍຄືເຮົາໃຊ້ການບໍລິຫານເງິນຂຶ້ນໄປທຸກຄົນເດີ. ໂອເຄ ດຽວເປັນຂຽວບໍ່? ຖ້າວ່າອັນນີ້ເປັນຂຽວນີ້ຂາຍຄືເກົ່າເນາະ ຖ້າວ່າເປັນແດງຊື້ເດີ. ໂອເຄທຸກຄົນ ຂາຍເນາະ ເປັນຂຽວເນາະ. ມາ ຕົງຕາມເທັກນິກວອລຸ່ມເລີຍ ຂຽວບໍ່? ໂອ້ ທຸກຄົນ ເປັນແດງລົງມາຊ່ວງທ້າຍເນາະ. ມັນເປັນແດງລົງມາຊ່ວງທ້າຍ ມາ ບໍ່ເປັນຫຍັງ ວ່າຊິໄປຕາມເທັກນິກວອລຸ່ມເນາະ ແຕ່ວ່າມາເປັນແດງຊ່ວງທ້າຍເນາະ. ຖ້າວ່າເປັນແດງເມື່ອກີ້ນີ້ຂ້ອຍຊິຊື້ຂຶ້ນໄປຢູ່ ເພາະວ່າມັນເປັນແດງລົງມາສ່ຳເນາະ. ໂອເຄ ບໍ່ເປັນຫຍັງ ດຽວເບິ່ງອອເດີທີສອງ ຖ້າວ່າອອເດີທີສອງພາດກໍຄູນເງິນໄປທຸກຄົນເດີ ເພາະວ່າເຮົາໃຊ້ຫຼັກການບໍລິຫານເງິນຢູ່ແລ້ວເນາະ. ໂອກາດລົງມາເປັນແດງສູງນະອອເດີນີ້. ມາ ອອເດີທີສອງ ລົງມາເປັນແດງແລ້ວໃນຈຸດນີ້ເນາະ ກໍຄືຫຼັກການໃຊ້ການບໍລິຫານເງິນຄືເກົ່າເນາະ. ນີ້ ຈັດໄປ. ມາ ກຳໄລຕອນນີ້ຢູ່ທີ່ 45 ຫຼຽນເນາະ ກຳໄລທີ່ 45 ຫຼຽນເດີ. ອອກໄປສອງເນາະ ວິນໜຶ່ງພາດໜຶ່ງ ກະໃຊ້ການບໍລິຫານເງິນຄືເກົ່າເນາະ ໃຊ້ການບໍລິຫານເງິນຄືເກົ່າເດີ. ວິນແລ້ວກຳໄລສ່ຳເກົ່າທຸກຄົນ ວິນແລ້ວກຳໄລສ່ຳເກົ່າເນາະ. ມາ ຖ້າວ່າວອລຸ່ມມັນຢູ່ລະຫວ່າງກາງຈັ່ງຊີ້ນີ້ຊື້ກ່ອນເດີ. ມາ ຖ້າວ່າວອລຸ່ມຢູ່ລະຫວ່າງກາງຊິຈັດຊື້ທຸກຄົນ ຖ້າວ່າມັນກາຍນີ້ແມ່ນຈັດຂາຍລົງມາເນາະ. ນີ້ ສັງເກດເບິ່ງເລີຍ ສັງເກດເບິ່ງເລີຍເນາະ ວິທີນຳໃຊ້ວອລຸ່ມກ່ອນນະ ວິທີນຳໃຊ້ວອລຸ່ມເນາະ. ນະ ຖ້າວ່າມັນຢູ່ລະຫວ່າງກາງ ເສັ້ນສີຟ້າກັບເສັ້ນສີແດງຈັ່ງຊີ້ນີ້ ເຮົາຈັດຊື້ຂຶ້ນໄປເນາະ. ຖ້າວ່າວອລຸ່ມສີຂຽວເດ້ ຖ້າວ່າວອລຸ່ມສີຂຽວມັນຢູ່ລະຫວ່າງກາງຊີ້ ຈັດຊື້ຂຶ້ນໄປເລີຍເນາະ. ຖ້າວ່າມັນເປັນສີແດງຢູ່ລະຫວ່າງກາງຊີ້ ກໍຈັດຂາຍອອກມາເນາະ. ງ່າຍໆທຸກຄົນ ນຳໃຊ້ເທັກນິກວອລຸ່ມເນາະ ເຮົາກໍຕ້ອງໃຊ້ການບໍລິຫານເງິນຂຶ້ນໄປຄືເກົ່າເນາະ ເພາະວ່າມັນກະວິນແດ່ພາດແດ່ແຫຼະເນາະ ແມ່ນວ່າຊິວິນທຸກໄມ້ເນາະ. ໂອເຄ ຈັດໄປ. ກຳໄລມາທີ່ 92 ຫຼຽນທຸກຄົນ ໄປຕໍ່ເນາະ ໄປຕໍ່ເລີຍ. ເຫັນບໍ່ ວອລຸ່ມໃນຕອນນີ້ນີ້ ບໍ່ ມັນໃກ້ເສັ້ນສີແດງແຮງເນາະ ມັນໃກ້ເສັ້ນສີແດງແຮງ. ດຽວເບິ່ງກ່ອນ ອອເດີນີ້ ອອເດີນີ້ໃກ້ເສັ້ນສີແດງແຮງເນາະ. ໂອເຄ ດຽວຂ້ອຍຂໍຈັດຂາຍກ່ອນນະ ຂໍຈັດຂາຍເນາະ ເພາະວ່າວອລຸ່ມສີຂຽວນີ້ມັນຢູ່ໃກ້ເສັ້ນສີແດງແຮງເນາະ ເກືອບຂຶ້ນໄປຕຳເສັ້ນສີແດງເນາະ ເຫັນບໍ່ ເກືອບຂຶ້ນໄປຕຳ ຫຼືວ່າກາຍເສັ້ນສີແດງເນາະ. ແຕ່ວ່າຂຶ້ນໄປຕຳເສັ້ນສີແດງບໍ່ໃນຈຸດນີ້ນີ້ ຈັດຂາຍລົງມາຄືເກົ່າເນາະ ເພາະວ່າມັນຢູ່ໃກ້ເສັ້ນສີແດງແຮງ ເລີຍຈັດຂາຍລົງມາທຸກຄົນເນາະ. ມາ ໄປຕາມເທັກນິກວອລຸ່ມຄືເກົ່າທຸກຄົນນະ ໄປຕາມເທັກນິກວອລຸ່ມຄືເກົ່າ. ພາດກໍຄືໃຊ້ການບໍລິຫານຄືເກົ່າເນາະ ຖ້າວ່າເຮົາພາດເດີ. ມາ ດຽວເບິ່ງນຳກັນ ອອເດີນີ້ເປັນອອເດີທີສາມບໍ່? ອອເດີທີສີ່ຫວາ? ອອເດີທີສີ່ເນາະ ອອເດີນີ້ເປັນອອເດີທີສີ່ທຸກຄົນນະ. ດຽວເບິ່ງນຳກັນ ອອເດີນີ້ຈະສາມາດລົງມາເປັນແດງໄດ້ບໍ່ ຫຼືວ່າຈະຂຶ້ນໄປຂຽວຕໍ່? ໂອເຄ ຖືວ່າພາດໄປ. ມາ ພາດເຮົາຄູນເງິນໄປທຸກຄົນ. ນີ້ ເຮົາໃຊ້ຫຼັກການບໍລິຫານເງິນເກົ່າເນາະ. ສ່ວນຫຼາຍເຮົາພາດນີ້ ເຮົາຈະພາດອອເດີດຽວເນາະ ພາດແລ້ວກໍວິນມາສອງເນາະ. ຄືເກົ່າທຸກຄົນເນາະ ວອລຸ່ມ ປັດຈຸບັນຕອນນີ້ວອລຸ່ມສີຂຽວຢູ່ລະຫວ່າງກາງເສັ້ນສີແດງ ເສັ້ນສີຟ້າເນາະ. ແຕ່ວ່າຢູ່ລະຫວ່າງກາງຊີ້ນີ້ ດຽວເບິ່ງກ່ອນທຸກຄົນ ຂໍຢ້ານມັນລົງມາເປັນແດງເນາະ ເພາະມັນຍຶກຍັກຍຶກຍັກໃນຈຸດນີ້ເນາະ. ໂອເຄທຸກຄົນ ຊື້ທຸກຄົນນະ ຊື້ເນາະ. ຕະຫຼາດໃນຈຸດນີ້ເລີ່ມຈະລັງເລທຸກຄົນເນາະ ເຫັນບໍ່? ເບິ່ງ ສັງເກດເບິ່ງແທ່ງທຽນເລີຍ ຢາກຂຶ້ນຢາກລົງ ຢາກຂຶ້ນຢາກລົງຢູ່ເນາະ. ຖືວ່າໃນຈຸດນີ້ຕະຫຼາດເລີ່ມລັງເລແລ້ວເນາະ. ມາ ອໍເດີນີ້ຈັດຊື້ຂຶ້ນໄປຄືເກົ່າເນາະ ເນື່ອງຈາກວ່າວອລຸ່ມມັນຢູ່ລະຫວ່າງກາງເສັ້ນສີຟ້າກັບເສັ້ນສີແດງ ເລີຍຈັດຊື້ຂຶ້ນໄປເນາະ. ກັບຕະຫຼາດໃນໂຄງສ້າງໃນຕອນນີ້ ຖືວ່າເປັນແນວໂນ້ມຂາຂຶ້ນຊັດເຈນນະເນາະ ເປັນແນວໂນ້ມຂາຂຶ້ນຊັດເຈນເລີຍ ນີ້ ໃນຈຸດນີ້ເດີ ສັງເກດງ່າຍເລີຍ ນີ້ຄືການງາມເລີຍ. ມາ ອໍເດີນີ້ເຮົາຄູນກັນໄປເນາະ ຫຼັກໆກໍຄືບໍລິຫານຄືເກົ່າແຫຼະເນາະ ເພາະວ່າສ່ວນຫຼາຍເຮົາພາດແຕ່ໄມ້ດຽວໜຶ່ງເດ້. ໂອເຄ ຈັດໄປ ນີ້ ຈັດໄປຄັບ. ດຽວເບິ່ງດູ ກຳໄລຕອນນີ້ກຳໄລເທົ່າໃດລະ? ກຳໄລຕອນນີ້ 137 ຫຼຽນເນາະ ຍັງຂາດອີກໜ້ອຍໜຶ່ງເນາະ ຍັງຂາດອີກໜ້ອຍໜຶ່ງ ກໍຄືເຮົາຕັ້ງເປົ້າໄວ້ທີ່ 200 ຫຼຽນທຸກຄົນເດີ 200 ຫຼຽນເນາະ 200 ຫຼຽນ. ມາ ຄືເກົ່າເນາະ ກັບມາເລີຍສ່ຳເກົ່າທີ່ 50 ຫຼຽນເດີ. ໂອເຄ ທຸກຄົນ ຂາຍເດີ. ນີ້ ປັດຈຸບັນຕອນນີ້ວອລຸ່ມສີແດງຢູ່ລະຫວ່າງກາງເນາະ ຢູ່ລະຫວ່າງກາງ ແຕ່ວ່າຍັງຕ່ຳເນາະ ຍັງຕ່ຳ ເກືອບໃກ້ເສັ້ນສີຟ້າເນາະ ແຕ່ວ່າຢູ່ຕ່ຳໆເດີ ແຕ່ວ່າຂໍຈັດຂາຍລົງມາກ່ອນໃນຈຸດນີ້ ເພາະວ່າຢູ່ລະຫວ່າງກາງເນາະ. ດຽວເບິ່ງໃນຈຸດນີ້ທຸກຄົນ ໂອກາດທີ່ຈະລົງມາເປັນແດງມີຄືກັນເນາະ ເພາະວ່າໄປຕາມເທັກນິກວອລຸ່ມເນາະ ເທັກນິກວອລຸ່ມໃນຈຸດນີ້ຖືວ່າຍັງມີອັດຕາຊະນະສູງຢູ່ທຸກຄົນເນາະ ຖືວ່າຍັງມີອັດຕາຊະນະສູງຢູ່ ເພາະວ່າເຮົາພາດແຕ່ໄມ້ດຽວເດ້ ສ່ວນຫຼາຍພາດແຕ່ໄມ້ດຽວເນາະ. ດຽວເບິ່ງນຳກັນ ອໍເດີນີ້ຈະສາມາດຜັກດັນລາຄາລົງມາເປັນແດງໄດ້ບໍ່? ໂອເຄ ຈັດໄປ ອໍເດີນີ້ ມາ ຍິງໄດ້ບໍ່? ຊ່ວງທ້າຍແລ້ວ ສາມ ສອງ ໜຶ່ງ ໂອເຄ ສວຍງາມ ຈັດໄປ ງາມໆ ທຸກຄົນເນາະ ຈັດໄປງາມໆເລີຍ. ນີ້ເຫັນບໍ່? ຕອນນີ້ກຳໄລມາ 185 ຫຼຽນທຸກຄົນເນາະ. ໂອ້ ຖືວ່າວອລຸ່ມຕອນນີ້ຖືວ່າຍັງໃຊ້ໄດ້ຜົນທຸກຄົນເນາະ ວອລຸ່ມປັດຈຸບັນຕອນນີ້ຖືວ່າໃຊ້ໄດ້ຜົນ. ມາ ໄປອີກອໍເດີນີ້ເນາະ ອໍເດີນີ້ເປັນອໍເດີສຸດທ້າຍເດີທຸກຄົນ ແຕ່ວ່າເຮົາວິນກໍຄືຢຸດເລີຍເນາະ ເພາະວ່າເຮົາໜ້າຈະກາຍເປົ້າໄດ້ອໍເດີນີ້ເນາະ. ມາ ອໍເດີນີ້ຢູ່ລະຫວ່າງກາງບໍ່? ໂອເຄ ຂາຍກ່ອນເດີ ຂາຍເນາະ ເພາະວ່າໃນຈຸດນີ້ເກືອບຕຳເສັ້ນສີແດງເນາະ ເຫັນບໍ່? ເກືອບຂຶ້ນໄປຕຳເສັ້ນສີແດງເນາະ ໃນຈຸດນີ້ເນາະ ຄືກັບແທ່ງຕົວນີ້ເລີຍ. ດຽວເບິ່ງນຳກັນ ອໍເດີນີ້ໂອກາດທີ່ຈະລົງມາເປັນແດງນີ້ກໍມີສູງຄືກັນເນາະ ມີສູງຄືກັນເດີ. ມາ ດຽວມາເບິ່ງນຳກັນ ອໍເດີນີ້ເຮົາຈັດຂາຍລົງມາເນາະ ອອກໄປຢູ່ທີ່ 50 ຫຼຽນ. ດຽວເບິ່ງນຳກັນ ອໍເດີນີ້ສາມາດລົງມາເປັນແດງໄດ້ບໍ່? ໄດ້ເນາະ ເພາະວ່າຂ້ອຍໄປຕາມເທັກນິກວອລຸ່ມ ເທັກນິກວອລຸ່ມໃນຕອນນີ້ຖືວ່າຍັງມີອັດຕາຊະນະສູງຢູ່ເນາະ ເພາະວ່າເຮົາພາດແຕ່ໄມ້ດຽວເດ້. ໂອເຄ ອໍເດີນີ້ ອໍເດີສຸດທ້າຍ ສອງ ໜຶ່ງ ສວຍງາມ ເຫັນບໍ່? ນີ້ ງາມກ່ອນ ຈັດໄປ ຈັດໄປ ງາມໆເນາະ. ດຽວເບິ່ງດູ ກຳໄລຕາມເປົ້າແລ້ວບໍ່? ໜ້າຈະເກີນແລ້ວເນາະ ໜ້າຈະເກີນແລ້ວເດ້ ໜ້າຈະເກີນແລ້ວເນາະ ຕອນນີ້ເນາະ. ນີ້ເຫັນບໍ່? ເອົາງົບມາ 1000 ຫຼຽນທຸກຄົນເນາະ 1000 ຫຼຽນເດີ ເອົາງົບມາ 1000 ຫຼຽນ ຕັ້ງເປົ້າໄວ້ທີ່ 200 ຫຼຽນ ກໍຄື 20% ຂອງຕົ້ນທຶນເນາະ ກໍຄື 20% ຂອງຕົ້ນທຶນນີ້ ໂດຍການນຳໃຊ້ເທັກນິກວອລຸ່ມເຮົາເນາະ ໂດຍການນຳໃຊ້ເທັກນິກວອລຸ່ມ. ນີ້ ພາດ ສ່ວນຫຼາຍຈະພາດແຕ່ໄມ້ດຽວເນາະ ກໍວິນສອງ ພາດໜຶ່ງ ແລ້ວກໍວິນສາມໄມ້ເນາະ. ຖືວ່າເທັກນິກວອລຸ່ມໃນຕອນນີ້ຖືວ່າໃຊ້ໄດ້ຜົນເນາະ ຖືວ່າເທັກນິກວອລຸ່ມຕອນນີ້ຖືວ່າໃຊ້ໄດ້ຜົນເລີຍ. ສ່ວນຫຼາຍພາດສອງເນາະ ອອກໄປນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ອອກໄປເຈັດ ພາດສອງ ຖືວ່າວິນມາຫ້າໄມ້ເນາະ. ນີ້ ອັດຕາຊະນະຖືວ່າສູງເຕີບເນາະ ອັດຕາຊະນະທີ່ 71% ເປີເຊັນ ທຸກຄົນເດີ. ກຳໄລມາຢູ່ທີ່ 232 ຫຼຽນເນາະ ຖືວ່າເກີນມາທີ່ 32 ຫຼຽນເນາະ. ແຕ່ຢ້ຳວ່າທຸກໆການລົງທຶນຍ່ອມມີຄວາມສ່ຽງ ທຸກຄົນເດີ ໃຫ້ທຸກຄົນຄວນສຶກສາດີໆກ່ອນທີ່ທຸກຄົນຈະເຂົ້າມາລົງທຶນເດີ.